າດ ເມືອງທົ່ງມີໄຊ ແຂວງໄຊຍະບູລີ ຈັດງານບຸນບັ້ງໄຟຂຶ້ນຢ່າງຍິ່ງໃຫຍ່, ມີບັ້ງໄຟເຂົ້າຮ່ວມຫຼາຍກວ່າ 4,000 ບັ້ງ ເພື່ອຈູດຖວາຍແກ່ທາດນາງສາມຜິວ ແລະ ເພື່ອຂໍຟ້າຂໍຝົນໃຫ້ຕົກຖືກຕ້ອງຕາມລະດູການ, ຊຶ່ງເປັນບຸນປະເພນີທີ່ສືບທອດກັນມາເປັນເວລາດົນນານ ແລະ ມີບັ້ງໄຟຫຼາຍກວ່າທຸກເມືອງໃນທົ່ວປະເທດ, ສ້າງຄວາມຕື່ນຕາຕື່ນໃຈແກ່ນັກທ່ອງທ່ຽວ. ບຸນດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ຫາ 23 ເມສາ 2026 ຜ່ານມານີ້. ທາດນາງສາມຜິວມີຕຳນານເລົ່າຂານກັນວ່າ ໃນເມືອງແຫ່ງນີ້ມີຍິງສາວຄົນໜຶ່ງໜ້າຕາສວຍງາມ, ຄວາມງາມຂອງນາງໃນວັນໜຶ່ງໄດ້ປ່ຽນແປງສາມຄັ້ງ. ໃນຕອນເຊົ້າ ຜິວຂອງນາງໄດ້ປ່ຽນເປັນສີຂາວປານຢອງຝ້າຍ, ບາດຍາມຕອນທ່ຽງກໍກາຍເປັນສີໄຂ່ ແລະ ຕອນຄ່ຳກໍປ່ຽນເປັນສີຟ້າ. ຊາວບ້ານຊາວເມືອງໄດ້ຫາເລື່ອງໃສ່ນາງວ່າ ເປັນຄົນເຂັດຄົນຂວາງ, ບໍ່ຍອມໃຫ້ນາງຢູ່ຮ່ວມບ້ານຮ່ວມເມືອງ. ຈາກນັ້ນ ເສນາອາມາດກໍໄດ້ໄປກາບທູນຕໍ່ພະຍາ ແລະ ຂໍໃຫ້ພະຍາຂ້ານາງຖິ້ມ ຫຼື ໄລ່ອອກຈາກເມືອງ, ແຕ່ພະຍາກໍຄຳນຶງເຖິງຄຸນງາມຄວາມດີຂອງພໍ່ນາງທີ່ມີຕໍ່ບ້ານເມືອງ, ສະນັ້ນຈຶ່ງລົງໂທດດ້ວຍວິທີໃຫ້ນາງ ແລະ ແມ່ຂອງລາວ ປູກຕົ້ນຈຳປາໃສ່ພະລານຫີນອ້ອມວັດພູ. ຖ້າຫາກວ່າຕົ້ນຈຳປາບໍ່ໃຫຍ່, ບໍ່ມີດອກ, ແມ່ນບໍ່ໃຫ້ສອງແມ່ລູກຢູ່ເມືອງນີ້ອີກ ຫຼື ບໍ່ກໍຂ້າຖິ້ມ. ສອງແມ່ລູກກໍໄດ້ເຮັດຕາມຄຳສັ່ງຂອງພະຍາ, ໂດຍໄດ້ນຳເອົາຕົ້ນດອກຈຳປາໄປປູກລຽບຕາມວັດ, ຕົ້ນໃດກໍຂຽວງາມເປັນດອກບານ, ສົ່ງກິ່ນຫອມໄປທົ່ວວັດພູ. ເມື່ອເປັນດັ່ງນັ້ນ, ພະຍາກໍພໍພະໄທ, ແຕ່ຊາວບ້ານ ແລະ ເຈົ້າຂຸນມຸນນາຍກໍຍັງອິດສາບັງບຽດ ແລະ ກຽດຊັງທັງສອງແມ່ລູກ. ໃນເວລາຕໍ່ມາ ແມ່ຂອງນາງກໍໄດ້ເສຍຊີວິດ, ນາງຈຶ່ງໄດ້ຢູ່ຄົນດຽວ ທ່າມກາງຄຳປ້ອຍດ່າທຸກມື້ທຸກວັນ. ມື້ໜຶ່ງນາງຈຶ່ງໄດ້ຕັດສິນໃຈໜີອອກຈາກເມືອງ ໂດຍບໍ່ມີຈຸດໝາຍປາຍທາງ. ຕໍ່ມານາງໄດ້ໝັ້ນໝາຍກັບລູກຊາຍພະຍາເມືອງຖ້ຳ ແລະ ໄດ້ພ້ອມກັນເດີນທາງກັບມາເມືອງ, ແຕ່ບໍ່ທັນຮອດ ຍ້ອນມັນຄ່ຳກ່ອນ. ດັ່ງນັ້ນກໍເລີຍພັກນອນຢູ່ບ້ານປາງຄາ, ແຕ່ຢູ່ບ້ານນີ້ເພິ່ນບໍ່ໃຫ້ລັກຢູ່ສູ່ນອນນຳກັນກ່ອນການແຕ່ງດອງ, ຖ້າຫາກບໍ່ເຄົາລົບປະເພນີນີ້ກໍຈະມີອັນເປັນໄປ. ແຕ່ຄູ່ບ່າວສາວບໍ່ສົນໃຈຕໍ່ຄຳເຕືອນດັ່ງກ່າວ, ສຸດທ້າຍຮ່າງກາຍກໍຕິດກັນ. ເມື່ອເປັນແນວນັ້ນ, ຊາວບ້ານກໍໄດ້ປ່າວປະກາດໄປເຖິງບ້ານຕ່າງໆ ແລະ ໄດ້ຮອດຫູພະຍາເມືອງຖ້ຳ. ເມື່ອຮູ້ຂ່າວແລ້ວ, ພະຍາກໍໄດ້ມາເບິ່ງ ແລະ ໄດ້ຊອກຫາວິທີເອົາອອກ. ສ່ວນຜູ້ຊາຍບໍ່ມີອັນຕະລາຍຫຍັງ, ແຕ່ແມ່ຍິງກໍຄືນາງສາມຜິວໄດ້ເສຍຊີວິດ. ກ່ອນຈະຂາດໃຈຕາຍ, ນາງໄດ້ສັ່ງວ່າ ໃຫ້ເອົາສົບໄປໄວ້ໃນດົງໃຫຍ່ເໜືອໜອງເທົາກ້ອງເຊີໄຊ ຢູ່ໃຕ້ທົ່ງໃຫຍ່. ການຫາມສົບໃຊ້ເວລາຫຼາຍມື້. ຫຼັງຈາກຮອດເມືອງຫຼົງ, ບ່ອນທີ່ນາງໄດ້ສັ່ງໄວ້ກ່ອນຕາຍ, ຊາວບ້ານເມືອງຫຼົງກໍໄດ້ຈັດພິທີຝັງສົບຂອງນາງ, ແລ້ວກໍທາດກວມສົບນາງເອົາໄວ້ ຈົນກາຍເປັນທາດນາງສາມຜິວຈົນເທົ່າທຸກວັນນີ້. ສະນັ້ນໃນທຸກໆປີ, ຫຼັງຈາກບຸນຕຸດສົງການປີໃໝ່ລາວສິ້ນສຸດລົງ 7 ວັນ, ຊາວເມືອງຈຶ່ງເຮັດບຸນຈູດບັ້ງໄຟ ເພື່ອຖວາຍແກ່ນາງສາມຜິວ ແລະ ໄດ້ກາຍເປັນຮີດຄອງປະເພນີຂອງຊາວເມືອງທົ່ງມີໄຊ ທີ່ໄດ້ສືບທອດກັນມາຈົນເຖິງປັດຈຸບັນນີ້. ໃນນະຄອນຫຼວງວຽງຈັນ. ທ່ານ ສີລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ລົງຢ້ຽມຢາມຊຸກຍູ້ໂຄງການກໍ່ສ້າງຂະຫຍາຍໂຮງງານຜະລິດນ້ຳປະປາຈີໄນໂມ ແລະ ລະບົບສາຍທໍ່ຂອງນະຄອນຫຼວງວຽງຈັນ ໃນວັນທີ 29 ເມສາ 2026 ຢູ່ໂຮງງານນ້ຳປະປາຈີໄນໂມ ບ້ານໄຊສະຫວ່າງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ແລະ ໄດ້ຮັບຟັງການລາຍງານຄວາມຄືບໜ້າຈາກເຈົ້າຂອງໂຄງການ ແລະ ຜູ້ຮັບເໝົາກໍ່ສ້າງ. ໂຄງການກໍ່ສ້າງຂະຫຍາຍໂຮງງານຜະລິດນ້ຳປະປາຈີໄນໂມ ແລະ ລະບົບສາຍທໍ່ຂອງນະຄອນຫຼວງວຽງຈັນ ໄດ້ເລີ່ມສຶກສາຄວາມເປັນໄປໄດ້ໃນປີ 2013 ເຊັນບົດບັນທຶກຄວາມເຂົ້າໃຈປີ 2015 ເຊິ່ງເປັນໂຄງການທີ່ໄດ້ຮັບທຶນສະໜັບສະໜູນເງິນກູ້ຢືມດອກເບ້ຍຕ່ຳຈາກລັດຖະບານຍີ່ປຸ່ນ ໂດຍຜ່ານອົງການໄຈກາປະຈຳລາວ ມູນຄ່າ 68.2 ລ້ານໂດລາສະຫະລັດ, ອັດຕາດອກເບ້ຍ 0.01 ສ່ວນຮ້ອຍຕໍ່ປີ. ວຽກກໍ່ສ້າງປອດໜີ້ 10 ປີ, ໄລຍະໃຊ້ແທນຄືນ 20 ປີ, ເພື່ອນຳໃຊ້ເຂົ້າໃນໂຄງການກໍ່ສ້າງຂະຫຍາຍໂຮງງານຜະລິດນ້ຳປະປາຈີໄນໂມ ແລະ ລະບົບສາຍທໍ່ຂອງນະຄອນຫຼວງວຽງຈັນ ດ້ວຍກຳລັງການຜະລິດ 40,000 ແມັດກ້ອນຕໍ່ວັນ, ເພີ່ມກຳລັງການຜະລິດຈາກ 80,000 ແມັດກ້ອນຕໍ່ວັນ ມາເປັນ 120,000 ແມັດກ້ອນຕໍ່ວັນ. ພາຍຫຼັງໂຄງການນີ້ສຳເລັດ, ຈະສາມາດຕອບສະໜອງນ້ຳໃຫ້ແກ່ຄົວເຮືອນໄດ້ຫຼາຍຂຶ້ນ. ສຳລັບເຈົ້າຂອງໂຄງການແມ່ນພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ບໍລິສັດຄູໂບຕະ ຄອນສະຕຣັກຊັນ ຄອມພານີ CO Ltd ເປັນຜູ້ຮັບເໝົາກໍ່ສ້າງ, ເຊິ່ງໜ້າວຽກຂອງໂຄງການມີຄື ກໍ່ສ້າງໂຮງງານຜະລິດນ້ຳປະປາດ້ວຍກຳລັງການຜະລິດ 40,000 ແມັດກ້ອນຕໍ່ວັນ ແລະ ສິ່ງອຳນວຍຄວາມສະດວກຕ່າງໆ, ລວມທັງລະບົບຄວບຄຸມ SCADA, ກໍ່ສ້າງ ອ່າງເກັບນ້ຳໃຕ້ດິນສອງອ່າງ, ອ່າງລະ 5,000 ແມັດກ້ອນ, ເຮືອນປ້ຳສົ່ງນ້ຳ, ປ້ຳແຈກຂະໜາດ 24 ແມັດກ້ອນຕໍ່ນາທີສາມໜ່ວຍ, ປ້ຳສົ່ງຂະໜາດ 11.7 ແມັດກ້ອນຕໍ່ນາທີສາມໜ່ວຍ, ປ້ຳສົ່ງຂະໜາດ 5.7 ແມັດກ້ອນຕໍ່ນາທີສາມໜ່ວຍ, ອາຄານເກັບສານເຄມີ, ອາຄານບໍລິຫານ, ອາຄານສ້ອມແປງຕາຂ່າຍໄຟຟ້າ 22 ກິໂລໂວນ, ດຶງຈາກສະຖານີໄຟຟ້ານາໄຮ ແລະ ໂຮງງານນ້ຳປະປາຈິນາຍໂມ້, ປ້ອມຍາມ ແລະ ສະຖານີໄຟຟ້າຍ່ອຍ. ສູນແຈກຢາຍນ້ຳສາລະຄຳ ກໍ່ສ້າງອ່າງເກັບນ້ຳໃຕ້ດິນ 7,100 ແມັດກ້ອນ, ເຮືອນສົ່ງນ້ຳປ້ຳແຈກຂະໜາດ 12.6 ແມັດກ້ອນຕໍ່ນາທີສາມໜ່ວຍ, ສະຖານີດູດນ້ຳດິບ ກໍ່ສ້າງສະຖານີສູບນ້ຳດິບ ພ້ອມສິ່ງອຳນວຍຄວາມສະດວກຕ່າງໆ ດ້ວຍກຳລັງການຜະລິດ 160,000 ແມັດກ້ອນຕໍ່ວັນ, ປ້ຳສູບນ້ຳດິບຂະໜາດ 30.6 ແມັດກ້ອນຕໍ່ນາທີສີ່ໜ່ວຍ. ໄລຍະເວລາຂອງການຈັດຕັ້ງປະຕິບັດໂຄງການ 30 ເດືອນ. ໂຄງການຈະສຳເລັດພາຍໃນປີ 2028 ຈະໄດ້ນຳໃຊ້ນ້ຳປະປາຕື່ມອີກໃນນະຄອນຫຼວງວຽງຈັນ. ການກໍ່ສ້າງໂຄງການມາຮອດປັດຈຸບັນມີຄວາມຄືບໜ້າ 4.19 ສ່ວນຮ້ອຍ, ເຊິ່ງປະກອບມີໜ້າວຽກທີ່ຈັດຕັ້ງປະຕິບັດວຽກກໍ່ສ້າງໂຮງງານ, ວຽກກໍ່ສ້າງອາຄານບໍລິຫານ ແລະ ວຽກກໍ່ສ້າງອ່າງເກັບນ້ຳໃຕ້ດິນຢູ່ສູນສາລະຄຳ. ໂດຍລວມແລ້ວໜ້າວຽກໄປຕາມແຜນການທີ່ວາງໄວ້ ແລະ ຈະໃຫ້ສຳເລັດຕາມແຜນການໃນເດືອນກໍລະກົດ 2028. ໂອກາດນີ້, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຊີ້ນຳໃຫ້ປັບປຸງຄະນະຊີ້ນຳໂຄງການນ້ຳປະປາ, ເນື່ອງຈາກບຸກຄະລາກອນມີການສັບຊ້ອນປ່ຽນແທນ. ໃນນີ້, ປະທານປົກຄອງນະຄອນຫຼວງວຽງຈັນ ຈະສືບຕໍ່ເປັນຜູ້ຊີ້ນຳເພື່ອໃຫ້ວຽກງານມີຄວາມຕໍ່ເນື່ອງ, ໂດຍການປັບປຸງຄະນະຮັບຜິດຊອບໂຄງການສຳລັບການຍ້າຍອ່າງເກັບນ້ຳໃຕ້ດິນນັ້ນ, ໃຫ້ບໍລິສັດສົ່ງແຜນດັດແກ້ລະອຽດໃຫ້ໂຄງການ ແລະ ບັນຫາອື່ນໆຈຳນວນໜຶ່ງຕື່ມອີກ. ເຊພອງ ເຈປື ສຸພາວ ຂ້າເຮົາມາແຕ່ຈິດຕະເບດ ດຳລົງຊີວິດຢູ່ປະຈຳລາວ ຢູ່ພາກເໜືອ ຢູ່ຫຼວງນ້ຳທາ ເມືອງສີ ບ້ານພະຍາຫຼວງ. ການດຳລົງຊີວິດ ພາວະຂ້າເຮົາກໍເຮັດເຂົ້າ ຫຼືວ່າລ້ຽງສັດນ້ອຍ. ພາວະຂ້ານັບຖືສາສະໜາຄຣິດ. ສຸພາວະຂ້າເຮົາມີຍົ່ງເສື້ອຜ້າສີດຳ, ມີຊິວດອກໄມ້ເນາະ, ມີໝວກສີແດງ, ສີດຳກໍມີ, ແລ້ວກໍມັນແຕກຕ່າງກັນ, ຜູ້ຍິງຜູ້ຊາຍບໍ່ຄືກັນເນາະ. ອັນນີ້ຊຸດຜູ້ຊາຍ ຍົ່ງຫົວສີແດງ ແລ້ວກໍມີດອກໄມ້. ຊຸດຜູ້ຍິງນີ້ມີເງິນ, ເງິນໝາ, ເງິນລ້ຽງ, ຍົ່ງ ມັນຫຼາຍກວ່າຜູ້ຊາຍເນາະ. ສະເພາະຜູ້ຊາຍນີ້ເຮົາເງິນລ້ຽງເນາະ, ເງິນລ້ຽງຍົ່ງແບບນີ້, ແລ້ວກໍຜູ້ຍິງກໍລ້ຽງຕາແອວ. ຕອນນີ້ກໍປະເພນີເຮົາກໍມີມິດສາຢູ່ເຮືອນ, ສະເພາະປີໜຶ່ງມີ 12 ເຮັດຂອງປະເພນີ. ມິດສານີ້ ເວລາເຮົາອັນນ່າເຮັດບຸກເຮັດງານບໍ່ ຫຼືວ່າເຮັດບຸກໄຂ່ແດງ, ເຮັດບຸກໂອຕາ ແລ້ວກໍເຮັດບຸກເຂົ້າຜັກ ຜັກເຂົ້າໄຮ່, ເຮັດບຸກປີໃໝ່, ແລ້ວກໍເຮົາອັນນ່າຢູ່ໃນເຮືອນເນາະ, ຢູ່ໃນເຮືອນອັນນ່າ ໂດຍສະເພາະເຮົາເຮັດໄວ້, ສະເພາະເຮົາຕັ້ງເຮັດ ແລ້ວກໍມີມິດສານີ້ ແລ້ວກໍຕາຍ ແລ້ວກໍໄດ້ຕຳເຂົ້າປະປາ. ອິດສະຫຼະເຮົານີ້ມີ ແຕ່ວ່າເສື້ອຜ້າບໍ່ຄືກັນ, ແລ້ວກໍປາກເວົ້າບໍ່ຄືກັນເນາະ, ແລ້ວກໍເຮັດຂອງປະເພນີ ແລ້ວກໍບໍ່ຄືກັນ. ອາຫານການກິນນີ້ ເຮົາຕົ້ມເຂົ້າປຽກ, ຕົ້ມພ້ອມກັນອັນນ່າໄກ່ນ້ອຍ ຫຼືວ່າຕົ້ມໝູນ້ອຍເນາະ. ສົມພາວະຂ້າເຮົາກໍມີຂາລາມ ແລະ ບ້ານໃໝ່ເຮົາກໍ ເວລາເຮົາອັນນ່າແຕ່ກີ້ນີ້ບໍ່ມີ ອັນນ່າບໍ່ມີວົງດົນຕີໂດຍສະເພາະເນາະ, ແລ້ວກໍຕຳບ້ານຍິງຊາຍ. ເລື່ອງເຮົາ ເຜົ່າເຮົາກໍມັນແຕກຕ່າງກັນ, ມັນແຕກຕ່າງກັນ ແຕ່ວ່າຄືໄດ້ ຄືໄປອັນນ່າສອງໂຊນເນາະ, ແລ້ວກໍຄືໄດ້ ລົງໄດ້, ແລ້ວກໍມີເຮືອນນ້ອຍຊັ້ນຫຼັງ ແລ້ວກໍມີລອງເຂົ້າ. ເຮົາກໍພູມໃຈວ່າມີເສື້ອຜ້າ ແລ້ວກໍຈິດໃຈເປັນເຜົ່າອາຄາ. ເຮືອນກໍບໍ່ຄືກັນເນາະ, ເຮືອນກໍຕ້ອງເຜົ່າອາຄາ ແລ້ວກໍເຮັດຂອງປະເພນີ ຜູ້ຊາຍເຮັດຄົນຢູ່ບ້ານ. ອັນນີ້ກໍເປັນເອກະລັກຂອງເຜົ່າອາຄາເຮົາ. ພວກເຮົາກໍສະທ້ອນໃຫ້ລູກຫຼານ ວັນລູກເນາະ ນັບຖືທາດານາເຊິ່ງຟ້າ ຫຼືວ່າເຮັດຂອງປະເພນີ ເຮົາກໍສະທ້ອນໃຫ້ລູກຫຼານ ວັນລູກເດັກນ້ອຍ ກໍອຸປະ ໝົດທຸກຄົນເນາະ ກໍເຂົ້າໃຈນຳ. ຂ້າພະເຈົ້າກໍພູມໃຈວ່າດີໃຈ. ດ້ວຍຕົວເອງ ຫຼືວ່າສະພັດໃຫ້ຮີດຄອງປະເພນີອັນດີງາມ ນຸ່ງເຄື່ອງຂອງເຜົ່າອາຄາ ນັບຖືເຜົ່າຕົວເອງ. ຂອບໃຈອີກເທື່ອໜຶ່ງ ເວົ້າພາສາອາຄາເນາະ ໜຶ່ງມາຢູ່ອັນນາ ຢ່າງນີ້ ທາງອັນນີ້ນາ ນາທາບໃຫຍ່ ພາກເໜືອເພາະເມືອງສີ ບ້ານພະຍາຫຼວງ ນາສຳເນີນາ ກໍຍິບກູ ໜຶ່ງມາຢ່າງນີ້ວ່ານານີ້ເນາະ ນາ ນາ ກາ ອີແມ່ ກະ ຢາ ຢາ ເລ ອັນນີ້ແມ່ ກະ ຢາ ເລ ລະ ສົມບູນ. ກະຊວງການເງິນຕິດພັນກັບການຈັດຕັ້ງຜັນຂະຫຍາຍວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ໃນນັ້ນໄດ້ມີການປັບປຸງປະຕິຮູບ ແລະ ຫັນເປັນທັນສະໄໝລະບົບການຄຸ້ມຄອງລາຍຮັບລາຍຈ່າຍ, ການຄຸ້ມຄອງ ແລະ ພັດທະນາການຈັດຕັ້ງບຸກຄະລາກອນ, ເຊິ່ງໄດ້ເຮັດໃຫ້ຂະແໜງການເງິນມີຄວາມໂປ່ງໃສ, ແກ້ໄຂປາກົດການຫຍໍ້ທໍ້ ແລະ ຂຸດຄົ້ນແຫຼ່ງລາຍຮັບທີ່ຍັງບົ່ມຊ້ອນໃຫ້ເພີ່ມຂຶ້ນ. ໂດຍລວມແລ້ວ, ດ້ານລາຍຮັບມີຈັງຫວະເພີ່ມຂຶ້ນແຕ່ລະປີ, ທຽບໃສ່ 5 ປີຜ່ານມາ, ລາຍຮັບເພີ່ມຂຶ້ນ 98 ສ່ວນຮ້ອຍ ແລະ ສາມາດປະຕິບັດລວມທັງໝົດ 32 ພັນກວ່າຕື້ກີບ, ເທົ່າກັບ 117 ສ່ວນຮ້ອຍຂອງແຜນການ. ໃນນີ້, ລາຍຮັບພາສີສູນກາງປະຕິບັດໄດ້ 22 ພັນກວ່າຕື້ກີບ, ເທົ່າກັບ 109 ສ່ວນຮ້ອຍຂອງແຜນການ. ລາຍຮັບສ່ວຍສາອາກອນນະຄອນຫຼວງວຽງຈັນປະຕິບັດໄດ້ 10 ພັນກວ່າຕື້ກີບ, ເທົ່າກັບ 138 ສ່ວນຮ້ອຍຂອງແຜນການ 5 ປີ. ຜົນເດັ່ນແມ່ນສາມາດປະຕິບັດລາຍຮັບງົບປະມານລື່ນແຜນການທັງໝົດເກືອບ 3 ພັນຕື້ກີບ. ດ້ານລາຍຈ່າຍໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ. ຖ້າທຽບໃສ່ 5 ປີຜ່ານມາ, ລາຍຈ່າຍໄດ້ມີທ່າອ່ຽງເພີ່ມຂຶ້ນ 35 ສ່ວນຮ້ອຍ. ສາມາດປະຕິບັດ 5 ປີຜ່ານມາໄດ້ 4 ພັນກວ່າຕື້ກີບ, ເທົ່າກັບ 99 ຂອງແຜນການ. ສາມາດຫຼຸດຜ່ອນລາຍຈ່າຍໄດ້ 37.88 ຕື້ກີບ. ການເກີນດຸນງົບປະມານຂອງນະຄອນຫຼວງວຽງຈັນໄດ້ເພີ່ມຂຶ້ນໃນແຕ່ລະປີລວມ 5 ປີ 4 ພັນກວ່າຕື້ກີບ ແລະ ສາມາດດຸນດ່ຽງພັນທະຕາມແຜນໃຫ້ກະຊວງການເງິນໄດ້ 100 ສ່ວນຮ້ອຍໃນແຕ່ລະປີ ເພື່ອຊ່ວຍໜູນບັນດາແຂວງທີ່ຂາດ. ວັນກຳມະກອນສາກົນ 1 ພຶດສະພາ ເປັນຂີດໝາຍແຫ່ງໄຊຊະນະໃນການທວງເອົາສິດທິ ແລະ ສະຫວັດດີການພື້ນຖານໃຫ້ແກ່ຜູ້ອອກແຮງງານທົ່ວໂລກ. ໃນເວລານັ້ນ, ຜູ້ອອກແຮງງານຕ້ອງເຮັດວຽກໜັກຢ່າງບໍ່ເປັນທຳ ເຖິງ 14 ຫາ 15 ຊົ່ວໂມງຕໍ່ມື້, ພາຍໃຕ້ສະພາບແວດລ້ອມທີ່ສ່ຽງອັນຕະລາຍ. ຊາວກຳມະກອນໄດ້ສ້າງຄຳຂວັນ 888 ເຊິ່ງກາຍເປັນມາດຕະຖານສາກົນຈົນເຖິງປັດຈຸບັນຄື 8 ຊົ່ວໂມງເຮັດວຽກ, 8 ຊົ່ວໂມງພັກຜ່ອນ ແລະ 8 ຊົ່ວໂມງຮ່ຳຮຽນ. ມາຮອດປີ 2026 ນີ້, ອົງການແຮງງານສາກົນສາມາດສ້າງ ແລະ ຮັບຮອງສົນທິສັນຍາກ່ຽວກັບແຮງງານໄດ້ເຖິງ 190 ສະບັບ ແລະ ມີຂໍ້ແນະນຳໃນການປະຕິບັດອີກ 206 ສະບັບ ເພື່ອຮັບປະກັນວ່າຜູ້ອອກແຮງງານທົ່ວໂລກຈະໄດ້ຮັບການປົກປ້ອງ. ໃນຍຸກປັດຈຸບັນ, ວັນກຳມະກອນສາກົນບໍ່ແມ່ນພຽງແຕ່ການລະນຶກເຖິງອະດີດ, ແຕ່ແມ່ນການຢືນຢັນເຖິງຄວາມມຸ່ງໝັ້ນໃນການສົ່ງເສີມຄວາມປອດໄພ ແລະ ສຸຂະພາບ, ຖືເປັນບຸລິມະສິດສູງສຸດໃນບ່ອນເຮັດວຽກ. ການເຂົ້າເຖິງສະຫວັດດີການ ບໍ່ວ່າຈະເປັນດ້ານການສຶກສາ, ສາທາລະນະສຸກ ແລະ ການປະກັນສັງຄົມ, ຕ້ານການຈຳແນກ, ສ້າງຄວາມສະເໝີພາບໃນດ້ານອາຊີບ ໂດຍບໍ່ແບ່ງແຍກເພດ, ໄວ ຫຼື ເຊື້ອຊາດ. ສຳລັບປະເທດລາວຂອງພວກເຮົາ, ກຳມະກອນຊາວຜູ້ອອກແຮງງານ ມີບົດບາດສຳຄັນໃນການປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ, ເປັນກຳລັງແຮງຊຸກຍູ້ການພັດທະນາເສດຖະກິດສັງຄົມໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ບໍ່ວ່າຍາມໃດ, ພັກ ແລະ ລັດຖະບານກໍໄດ້ເອົາໃຈໃສ່ໃນການຊຸກຍູ້ສົ່ງເສີມ ແລະ ວາງນະໂຍບາຍທີ່ເໝາະສົມແກ່ກຳມະກອນຊາວຜູ້ອອກແຮງງານ ໃຫ້ໄດ້ຮັບຜົນປະໂຫຍດອັນເປັນທຳ. ເພື່ອເປັນກຳລັງໃຈໃນການພັດທະນາເສດຖະກິດສັງຄົມໃຫ້ມີຄວາມຈະເລີນກ້າວໜ້າຢ່າງບໍ່ຢຸດຢັ້ງ. ຊົມເຊີຍວັນກຳມະກອນສາກົນ 1 ພຶດສະພາ ຄົບຮອບ 140 ປີຢ່າງສຸດໃຈ. ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານກ່ຽວກັບການຈັດຕັ້ງປະຕິບັດງົບປະມານແຫ່ງລັດວ່າ ການແກ້ໄຂໜີ້ສິນໂຄງການລົງທຶນຂອງລັດ, ສະພາບໜີ້ສິນລວມ ນັບແຕ່ປີ 2021 ເປັນຕົ້ນມາ, ມີໂຄງການໜີ້ສິນທັງໝົດ 278 ໂຄງການ, ລວມມູນຄ່າຄ້າງຊຳລະ 2,996.65 ຕື້ກີບ. ໃນນີ້ແມ່ນໜີ້ຄ້າງແຕ່ປີ 2015 ຄືນຫຼັງ ຈຳນວນ 78 ໂຄງການ, ມູນຄ່າ 382.07 ຕື້ກີບ, ເຊິ່ງຜົນການຈັດຕັ້ງປະຕິບັດໃນໄລຍະ 5 ປີຜ່ານມາ ໄດ້ນຳໃຊ້ງົບປະມານເກີນແຜນເຂົ້າໃນການແກ້ໄຂໜີ້ສິນລວມທັງໝົດ 312.19 ຕື້ກີບ. ສະເພາະປີ 2025 ໄດ້ນຳໃຊ້ 96.95 ຕື້ກີບ. ຜ່ານການຈັດຕັ້ງປະຕິບັດສາມາດປົດໜີ້ໂຄງການແຕ່ປີ 2015 ຄືນ ຫຼັງໄດ້ສຳເລັດ 49 ໂຄງການ ເທົ່າກັບ 62.82% ຂອງແຜນການ ແລະ ຍັງສືບຕໍ່ແກ້ໄຂສ່ວນທີ່ເຫຼືອອີກ 160 ໂຄງການ, ລວມທັງໂຄງການເກີດໃໝ່. ສຳລັບມາດຕະການແກ້ໄຂແມ່ນໄດ້ນຳສະເໜີຫາລັດຖະບານ ເພື່ອຂໍອະນຸມັດນະໂຍບາຍສ່ວນຫຼຸດ 25% ໃນການແກ້ໄຂໜີ້ສິນ 43 ໂຄງການ, ມູນຄ່າ 791.81 ຕື້ກີບ, ເຊິ່ງປັດຈຸບັນພວມຢູ່ໃນຂັ້ນຕອນການພິຈາລະນາ. ພ້ອມດຽວກັນນີ້, ການແກ້ໄຂໜີ້ສິນບໍລິຫານໄຟຟ້າ ແລະ ນ້ຳປະປາ, ໃນນີ້ໜີ້ສິນບໍລິຫານກ່ອນປີ 2021 ມີທັງໝົດ 339.97 ຕື້ກີບ, ຜ່ານການເອົາໃຈໃສ່ຄົ້ນຄວ້າແຫຼ່ງທຶນ ສາມາດຊຳລະສະສາງໄດ້ແລ້ວ 129.51 ຕື້ກີບ, ຄ່າໄຟຟ້າ 122.92 ຕື້ກີບ ແລະ ຄ່ານ້ຳປະປາ 6.58 ຕື້ກີບ, ສົ່ງຜົນໃຫ້ຍອດໜີ້ສິນລວມຫຼຸດລົງເຖິງ 61%. ຜົນງານທີ່ພົ້ນເດັ່ນໃນປີ 2025 ນີ້ ສາມາດປົດໜີ້ສິນຄ່ານ້ຳປະປາໄດ້ທັງໝົດ 100%. ສຳລັບໜີ້ສິນທີ່ຍັງຄ້າງຊຳລະອີກ 210.46 ຕື້ກີບ, ສ່ວນໃຫຍ່ແມ່ນໜີ້ຄ່າກະແສໄຟຟ້າໃນຂົງເຂດກະສິກຳ, ຊົນລະປະທານ ແລະ ໄຟເຍືອງທາງ, ເຊິ່ງຈະໄດ້ສືບຕໍ່ວາງແຜນແກ້ໄຂໃນໄລຍະຕໍ່ໄປ. ທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງຈັນ ໄດ້ຂຶ້ນລາຍງານກ່ຽວກັບວຽກງານພົ້ນເດັ່ນ, ໂດຍສະເພາະແມ່ນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 5 ປີ, ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ທິດທາງແຜນປີ 2026 ຂອງນະຄອນຫຼວງຈັນ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງຈັນວ່າ, ນະຄອນຫຼວງຈັນໄດ້ສືບຕໍ່ສຸມໃສ່ຜັນຂະຫຍາຍ ແລະ ແກ້ໄຂບັນຫາລວມຢ່າງຕັ້ງໜ້າ, ເຮັດໃຫ້ການພັດທະນາເສດຖະກິດສັງຄົມຂອງນະຄອນຫຼວງຈັນຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ສາມາດຈັດເກັບລາຍຮັບໄດ້ທັງໝົດ 41 ພັນກວ່າຕື້ກີບ, ປະຕິບັດໄດ້ລື່ນແຜນ 42.58%, ສາມາດສະໜອງລາຍຈ່າຍງົບປະມານເຂົ້າໃສ່ແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງຈັນທັງໝົດ 4 ພັນກວ່າຕື້ກີບ, ເທົ່າກັບ 97.74% ຂອງແຜນການ. ທຽບໃສ່ 5 ປີຜ່ານມາ, ລາຍຈ່າຍເພີ່ມຂຶ້ນ 34.41%. ທິດທາງໃນຕໍ່ໜ້າ ຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງຈັນຂະຫຍາຍຕົວໃນລະດັບ 8%, ສູ້ຊົນຈັດເກັບລາຍຮັບໃຫ້ໄດ້ 14 ພັນຕື້ກີບ, ທຽບໃສ່ປີຜ່ານມາເພີ່ມຂຶ້ນ 32%, ຄາດຄະເນແຜນລາຍຈ່າຍງົບປະມານບໍ່ໃຫ້ເກີນ 464.45 ຕື້ກີບ, ໂດຍວຽກຈຸດສຸມຈະຄຸ້ມຄອງເສດຖະກິດໃຫ້ມີສະຖຽນລະພາບ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ ແລະ ໜີ້ສິນຕ່າງປະເທດ, ລວມສູນການຄຸ້ມຄອງເງິນຕາຕ່າງປະເທດ, ສ້າງຄວາມເຂັ້ມແຂງຖານະການຊຳລະຕ່າງປະເທດໃຫ້ມີປະສິດທິຜົນສູງ, ພ້ອມທັງຊຸກຍູ້ເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ ຕາມທ່າແຮງບົ່ມຊ້ອນຂອງປະເທດ ແລະ ຂອງທ້ອງຖິ່ນ, ຕິດພັນກັບການຍູ້ແຮງຂະແໜງເສດຖະກິດປາຍແຫຼມ. ອີງຕາມການຊີ້ນຳຂອງເຈົ້າໜ້າທີ່ຂະແໜງລ້ຽງສັດ ແລະ ການປະມົງແຂວງສາລະວັນໃຫ້ຮູ້ວ່າ, ໃນວັນທີ 23 ເມສາທີ່ຜ່ານມາ, ປາກົດການປາຕາຍເປັນຈຳນວນໜຶ່ງໃນແມ່ນ້ຳເຊໂດນໄດ້ກາຍເປັນຂ່າວຮ້ອນໃນສັງຄົມອອນລາຍ ແລະ ກໍ່ໃຫ້ປະຊາຊົນເກີດຄວາມກັງວົນຕໍ່ຄຸນນະພາບແຫຼ່ງນ້ຳ ແລະ ຄວາມປອດໄພດ້ານສິ່ງແວດລ້ອມ. ຕໍ່ກັບກະແສຂ່າວດັ່ງກ່າວ, ຂະແໜງລ້ຽງສັດ ແລະ ການປະມົງແຂວງສາລະວັນໄດ້ອອກມາຊີ້ແຈງຢ່າງເປັນທາງການ, ພ້ອມທັງລົງກວດກາສະພາບພາກສະໜາມເພື່ອຊອກຫາສາເຫດຢ່າງລະອຽດ ແລະ ປະເມີນສະພາບການຢ່າງຮອບດ້ານ. ທ່ານ ເພັດນິກອນ ສິນທະສັກ ຫົວໜ້າຂະແໜງລ້ຽງສັດ ແລະ ການປະມົງ ພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ ໄດ້ໃຫ້ສຳພາດຕໍ່ສື່ມວນຊົນແຂວງໃນວັນທີ 28 ເມສາ 2026 ວ່າ, ພາຍຫຼັງຈາກການຮັບຊາບຂໍ້ມູນ, ທາງຂະແໜງການໄດ້ລົງກວດກາຕົວຈິງໃນພື້ນທີ່ເກີດເຫດສອງເມືອງຄື ເມືອງສາລະວັນ, ວັງສະຫງວນບ້ານທ່າເມືອງເຊ ແລະ ບ້ານໂພນແພງ ແລະ ເມືອງຄົງເຊໂດນ, ວັງສະຫງວນບ້ານຄົງໃຫຍ່, ບ້ານແກ້ງຕະຫວັງ, ບ້ານດອນເມືອງ ແລະ ບ້ານທ່າຫຼວງ ເພື່ອເກັບກຳຂໍ້ມູນທາງວິຊາການ. ຜົນການກວດກາພົບວ່າ ຄ່າຄວາມເປັນກົດດ່າງ pH ຂອງນ້ຳຢູ່ໃນລະດັບ 7, 8 ຕໍ່ 8 ແລະ 0.6 ເຊິ່ງເປັນຄ່າມາດຕະຖານທີ່ສັດນ້ຳສາມາດດຳລົງຊີວິດໄດ້. ພ້ອມນັ້ນ, ປະລິມານອອກຊີເຈນລະລາຍ DO ຢູ່ໃນຊ່ວງ 6.8 ຫາ 7.12 ຖືວ່າຢູ່ໃນເກນທີ່ປອດໄພ. ຢ່າງໃດກໍຕາມ, ຄ່າອຸນຫະພູມນ້ຳກັບພົບວ່າຢູ່ໃນລະດັບ 32.1 ຫາ 32.7 ອົງສາເຊ, ເຊິ່ງສູງກວ່າຄ່າປົກກະຕິ ແລະ ອາດສົ່ງຜົນກະທົບຕໍ່ການດຳລົງຊີວິດຂອງປາ, ໂດຍສະເພາະຊະນິດທີ່ບໍ່ທົນຄວາມຮ້ອນ. ນອກນັ້ນ, ທີມງານຍັງໄດ້ກວດສອບຂໍ້ສົງໄສກ່ຽວກັບການປ່ອຍນ້ຳເປື້ອນຈາກໂຮງງານປຸງແຕ່ງແປ້ງມັນຕົ້ນ ໃນເຂດເມືອງຄົງເຊໂດນ, ແຕ່ຜົນການກວດກາບໍ່ພົບຫຼັກຖານການປ່ອຍນ້ຳເສຍລົງສູ່ແມ່ນ້ຳເຊໂດນແຕ່ຢ່າງໃດ. ຈາກການວິເຄາະສະພາບລວມ, ຂະແໜງການກ່ຽວຂ້ອງໄດ້ສະຫຼຸບວ່າ ສາເຫດຫຼັກຂອງປາກົດການປາຕາຍແມ່ນເກີດມາຈາກປາກົດການແອລນີໂຍ ທີ່ສົ່ງຜົນໃຫ້ອຸນຫະພູມພາຍນອກພຸ່ງສູງເຖິງ 39 ຫາ 41 ອົງສາເຊ, ພ້ອມກັບລະດັບນ້ຳຫຼຸດຕ່ຳ ແລະ ແຫ້ງຂອງແມ່ນ້ຳຂອງ, ສົ່ງຜົນໃຫ້ປາບາງຊະນິດປັບຕົວບໍ່ທັນຈົນເກີດການຕາຍ ແລະ ລອຍຂຶ້ນຜິວນ້ຳ ຕາມທີ່ປາກົດໃນຂ່າວ. ໃນນັ້ນຍັງພົບວ່າມີປະຊາຊົນບາງສ່ວນໄດ້ນຳໃຊ້ເຄື່ອງມືຫາປາທີ່ຜິດກົດໝາຍ ເຊັ່ນ ເຄື່ອງຊອດປາ, ເຊິ່ງເປັນປັດໄຈມີບາງຈຸດປາຕາຍຕາມແມ່ນ້ຳເຊໂດນ. ຈາກຂໍ້ມູນທັງໝົດສາມາດຢືນຢັນໄດ້ວ່າ ປາກົດການປາຕາຍໃນຄັ້ງນີ້ບໍ່ໄດ້ເກີດຈາກມົນລະພິດ ຫຼື ການປ່ອຍນ້ຳເສຍ, ແຕ່ເກີດມາຈາກສະພາບດິນຟ້າອາກາດທີ່ແປປວນຮຸນແຮງ ອັນເນື່ອງມາຈາກປາກົດການແອລນີໂຍ ປະກອບກັບການນຳໃຊ້ວິທີຫາປາທີ່ບໍ່ຖືກກົດໝາຍ. ໃນໂອກາດນີ້, ທ່ານກໍໄດ້ເຊີນຊວນໃຫ້ປະຊາຊົນ ແລະ ທຸກພາກສ່ວນເພີ່ມທະວີຄວາມເອົາໃຈໃສ່ໃນການອະນຸລັກ ແລະ ຄຸ້ມຄອງແຫຼ່ງນ້ຳ, ພ້ອມທັງປະຕິບັດຕາມລະບຽບກົດໝາຍດ້ານການປະມົງຢ່າງເຄັ່ງຄັດ ເພື່ອຮັກສາທະນຸລັກສັດນ້ຳ ແລະ ສົມດຸນລະບົບນິເວດໃຫ້ຍືນຍົງຕໍ່ໄປ. ພິທີໄດ້ຈັດຂຶ້ນໃນວັນທີ 29 ເມສາ 2026 ໂດຍການເຂົ້າຮ່ວມເປັນປະທານ ແລະ ເຜີຍແຜ່ຂອງທ່ານ ໄພວີ ສີບົວລິພາ ປະທານສານປະຊາຊົນສູງສຸດ, ມີຮອງປະທານສານ, ຫົວໜ້າກົມ, ຫົວໜ້າພະແນກ, ຫົວໜ້າຄະນະສານ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ໄພວີ ສີບົວລິພາ ໄດ້ເຜີຍແຜ່ເອກະສານໂຄງການການເມືອງ ແລະ ເອກະສານລາຍງານການເມືອງ, ເຊິ່ງໂຄງການການເມືອງແມ່ນຖະແຫຼງການສັງລວມຫຍໍ້, ມີຄວາມຈະແຈ້ງ ແລະ ມີຄວາມຊັດເຈນ, ຊີ້ໃຫ້ເຫັນທຸກໆບັນຫາທີ່ພັກຢາກບັນລຸໄດ້ ແລະ ເພື່ອຈຸດປະສົງທີ່ຕັ້ງໄວ້. ໂຄງການການເມືອງແມ່ນທິດສະດີປະຕິວັດຂອງພັກ, ມັນປຽບເໝືອນຖ້ວນໄຟເຍືອງທາງໃຫ້ປະຊາຊົນເຮົາເຮັດການປະຕິວັດຢ່າງມີໄຊ, ເພື່ອເຮັດໃຫ້ໂຄງການການເມືອງຂອງພັກໄດ້ຮັບການຈັດຕັ້ງຜັນຂະຫຍາຍສູ່ລວງເລິກ. ພັກເຮົາສືບຕໍ່ຍຶດໝັ້ນຢ່າງສະເໝີຕົ້ນສະເໝີປາຍ ບັນດາຫຼັກການ ແລະ ທັດສະນະພື້ນຖານໃນການຍູ້ແຮງການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຂອງພັກເຮົາ ເປັນຕົ້ນແມ່ນ ການປ່ຽນແປງໃໝ່, ການສະແຫວງຫາສັດຈະທຳໃນການນຳພາຂອງພັກ ແມ່ນພາລະກິດປະຕິວັດອັນເລິກເຊິ່ງເຖິງຖອງ ທີ່ຕ້ອງດຳເນີນການຢ່າງຮອບດ້ານ, ຕໍ່ເນື່ອງ ແລະ ຍາວນານ, ເຊີດຊູນ້ຳໃຈຮັກຊາດອັນດູດດື່ມ, ສະຕິຊາດ, ເອກະພາບອັນສູງສົ່ງ ແລະ ຮັກລະບອບໃໝ່ຢ່າງສຸດເຊິ່ງ, ໄປພ້ອມກັບການເສີມຂະຫຍາຍຈິດໃຈເອກະລາດເປັນເຈົ້າຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງຢ່າງຮອບດ້ານ, ຕິດພັນກັບການຍົກສູງຄວາມເປັນເຈົ້າໃນການເຊື່ອມໂຍງກັບພາກພື້ນ ແລະ ສາກົນ, ທັງເພີ່ມທະວີຄວາມສາມັກຄີພາຍໃນ, ມີຄວາມເປັນເອກະພາບສູງທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ການເຄື່ອນໄຫວໃນທົ່ວພັກ ແລະ ສັງຄົມ. ຕ້ອງຖືສຳຄັນພັດທະນາຊັບພະຍາກອນມະນຸດ, ພູມປັນຍາຂອງຄົນໃນຊາດ, ຮັບປະກັນຄວາມສົມສ່ວນລະຫວ່າງພັດທະນາເສດຖະກິດກັບການພັດທະນາວັດທະນະທຳສັງຄົມ ແລະ ປົກປັກຮັກສາສິ່ງແວດລ້ອມຕາມທິດສີຂຽວ ແລະ ຍືນຍົງ, ລະຫວ່າງພັດທະນາເສດຖະກິດກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ເນື້ອໃນຈິດໃຈສຳຄັນຂອງບົດລາຍງານການເມືອງປະກອບມີສີ່ເນື້ອໃນຕົ້ນຕໍຄື: ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວສູ່ສັງຄົມນິຍົມ ແລະ ໄດ້ເຜີຍແຜ່ເອກະສານແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ເຊິ່ງເປັນແຜນສືບຕໍ່ພັດທະນາປະເທດ ໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງມີຄຸນນະພາບ ແລະ ລົງລຽນ, ປະຕິບັດເປົ້າໝາຍການພັດທະນາແບບຍືນຍົງ, ມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂຄງການການເມືອງສະບັບທີ 3, ວິໄສທັດຮອດປີ 2055 ແລະ ຍຸດທະສາດການພັດທະນາເສດຖະກິດສັງຄົມໄລຍະ 10 ປີ 2026 ຫາ 2035. ຄຳຂວັນຂອງແຜນການ 5 ປີ ຄັ້ງທີ 10 ທີ່ທຸກພາກສ່ວນຕ້ອງພ້ອມກັນຈັດຕັ້ງປະຕິບັດຢ່າງເປັນເອກະພາບ, ໃນນີ້ຍົກສູງຈິດໃຈ, ມຸ່ງໝັ້ນພັດທະນາຢ່າງແຮງກ້າ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ, ພັດທະນາເສດຖະກິດສັງຄົມຕາມທິດວ່ອງໄວສີຂຽວ ແລະ ຍືນຍົງ. 12. ກອງປະຊຸມຄັ້ງປະຖົມມະລຶກຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ທີ່ຈັດຂຶ້ນໃນວັນທີ 29 ເມສາ 2026 ໄດ້ເຫັນດີເປັນເອກະພາບເລືອກເອົາທ່ານ ກີແກ້ວ ໄຂຄຳພິທູນ ເປັນປະທານຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12, ທ່ານ ລາວເປົາຊົງ ນະວົງໄຊ, ທ່ານນາງ ບຸດສະດີ ທະນະເມືອງ, ທ່ານ ດາວຽງສັກ ວ່າງວິຈິດ, ທ່ານນາງ ໄຊທິດາ ພົມວິຫານ, ທ່ານ ວີລະພົງ ພົມດວງສີ, ທ່ານ ສຸລິປັນຍາ ລາຊະສົມບັດ ເປັນຮອງປະທານດ້ວຍຄະແນນສຽງຈຳນວນຫຼາຍ. ນອກຈາກນີ້ຍັງໄດ້ຮັບຮອງເອົາຮອງປະທານບໍ່ປະຈຳການ, ປະທານ, ຮອງປະທານຄະນະກວດກາສູນກາງແນວລາວສ້າງຊາດສະໄໝທີ 12. ເຊິ່ງການຮັບຮອງດັ່ງກ່າວ, ຄະນະກຳມະການໄດ້ດຳເນີນໄປຢ່າງປະຊາທິປະໄຕ, ສະແດງເຖິງສະຕິປັນຍາ ແລະ ຄວາມສາມັກຄີເປັນເອກະພາບ ທີ່ເປັນມູນເຊື້ອອັນດີງາມຂອງແນວລາວສ້າງຊາດ ກໍຄືຂອງຜູ້ແທນກອງປະຊຸມຄັ້ງນີ້. ໃນໂອກາດດັ່ງກ່າວ, ທ່ານ ກີແກ້ວ ໄຂຄຳພິທູນ ໄດ້ຕາງໜ້າຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12 ໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ເຕົ້າໂຮມມະຫາສາມັກຄີທົ່ວປະຊາຊົນລາວ ບັນດາເຜົ່າໃຫ້ເປັນປຶກແຜ່ນຢູ່ໃຕ້ການນຳພາຂອງພັກ, ເຊີດຊູຈິດໃຈຮັກຊາດ, ມານະຈິດບຸກບືນ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ເພື່ອແກ້ໄຂຄວາມທຸກຍາກໂດຍເລີ່ມຈາກຄອບຄົວ, ພ້ອມກັນສ້າງສັງຄົມໃຫ້ເປັນສັງຄົມທີ່ມີປະຊາທິປະໄຕ, ສາມັກຄີປອງດອງ, ມີຄວາມສີວິໄລ ແລະ ຍຸຕິທຳ. ຮຽກຮ້ອງມາຍັງກຳມະການສູນກາງແນວລາວສ້າງຊາດທຸກທ່ານ, ທັງຢູ່ພາຍໃນ ແລະ ຕ່າງປະເທດ, ແນວລາວສ້າງຊາດຂັ້ນຕ່າງໆ ແລະ ອົງການພາຄີ, ຈົ່ງພ້ອມກັນຍົກສູງຄວາມຮັບຜິດຊອບ, ມີຄວາມເປັນເອກະພາບສູງໃນການປະຕິບັດໜ້າທີ່ອັນມີກຽດສະຫງ່າຂອງຕົນ. ຂໍຝາກຄວາມເຊື່ອໝັ້ນ, ຄວາມສາມັກຄີໄປຍັງພີ່ນ້ອງບັນດາເຜົ່າ, ທຸກຊັ້ນຄົນ, ສາສະໜາ, ເພດໄວ, ປັນຍາຊົນ, ນັກທຸລະກິດທຸກສາຂາອາຊີບຢູ່ພາຍໃນ ແລະ ຢູ່ຕ່າງປະເທດ, ຈົ່ງຕັ້ງໜ້າເສີມຂະຫຍາຍມູນເຊື້ອອັນດີງາມ ແລະ ລ້ຳຄ່າຂອງພັກລັດ, ແນວລາວສ້າງຊາດ ແລະ ປະຊາຊົນ, ສືບຕໍ່ສູ້ຊົນບຸກບືນຢ່າງແຂງແຮງ ເພື່ອຜ່ານຜ່າທຸກຄວາມຫຍຸ້ງຍາກ, ພ້ອມກັນກ້າວໄປສູ່ອະນາຄົດອັນສະຫວ່າງໄສວຂອງປະເທດຊາດທີ່ແສນເຄົາລົບຮັກ. ສະກອນຊ້າງໃນພາກເໜືອຂອງລາວ ໄດ້ເຄື່ອນໄຫວຂ້າມຊາຍແດນສາກົນລາວ-ຈີນ ຕາມແນວທາງເຊື່ອມຕໍ່ລະຫວ່າງຊາຍແດນແຂວງ ແລະ ສາກົນ, ການສ້າງຄວາມເຂັ້ມແຂງກ່ຽວກັບການຄຸ້ມຄອງແຜ່ກະຈາຍຂອງຊ້າງ, ສະຖານະພາບຂອງປະຊາກອນລະບົບນິເວດວິທະຍາ ແລະ ການພົວພັນຄົນກັບຊ້າງເປັນສິ່ງຈຳເປັນໃນການຢູ່ຮ່ວມກັນໃຫ້ມີປະສິດທິຜົນ, ການຄຸ້ມຄອງແລ້ວເຊື່ອມຕໍ່, ການກຳນົດບຸລິມະສິດການອະນຸລັກ ແລະ ຂະຫຍາຍປົກປັກຮັກສາ ເພື່ອໃຫ້ສອດຄ່ອງກັບແຜນການປະຕິບັດງານຊ້າງແຫ່ງຊາດ, ແນໃສ່ສ້າງຄວາມເຂົ້າໃຈກ່ຽວກັບສະຖານະພາບປະຊາກອນຊ້າງພາຍໃນແຂວງ ແລະ ກຳນົດຖິ່ນທີ່ຢູ່ອາໄສ ແລະ ວຽກງານການປົກປັກຮັກສາ, ປະເມີນຜົນການພົວພັນລະຫວ່າງຄົນກັບຊ້າງ, ຮູບແບບການຂັດແຍ່ງ ແລະ ຜົນກະທົບ, ຄວາມເຂົ້າໃຈຂອງຊຸມຊົນທ້ອງຖິ່ນຕໍ່ການອະນຸລັກຊ້າງ ເພື່ອຈັດລຳດັບຄວາມສຳຄັນໃນການຫຼຸດຜ່ອນຄວາມຂັດແຍ່ງທີ່ເປັນໄປໄດ້ຂອງຊຸມຊົນ ແລະ ການຢູ່ຮ່ວມກັນ, ປັບປຸງຄວາມເຂົ້າໃຈຂອງລະບົບນິເວດຂອງຊ້າງ ແລະ ການເຄື່ອນໄຫວຂ້າມຊາຍແດນຕາມລະດູການ ແລະ ຝູງຊ້າງພາຍໃນ ເພື່ອຮູ້ໄດ້ໃນການຄຸ້ມຄອງແລ້ວເຊື່ອມຕໍ່, ຫຼຸດຜ່ອນຄວາມສ່ຽງຕໍ່ການຂັດແຍ່ງ ແລະ ກຳນົດເຂດບຸລິມະສິດ ແລະ ແນວທາງເຊື່ອມຕໍ່ທີ່ເປັນເປົ້າໝາຍ. ພິທີມອບຮັບຢ່າງເປັນທາງການໂຮງງານບຳບັດນ້ຳເປື້ອນນະຄອນຫຼວງວຽງຈັນ ແລະ ລະບົບສາຍທໍ່ສົ່ງນ້ຳເປື້ອນດ້ວຍເຕັກໂນໂລຊີການບຳບັດ 26,000 ແມັດກ້ອນຕໍ່ວັນ ແລະ ໂຄງສ້າງທີ່ຮອງຮັບໄດ້ 52,000 ແມັດກ້ອນຕໍ່ວັນ, ໂດຍທຶນກູ້ຢືມບໍ່ມີດອກເບ້ຍ ແຕ່ມີເງື່ອນໄຂຈາກລັດຖະບານ ແລະ ປະຊາຊົນຮົງກາລີ ໄດ້ຈັດຂຶ້ນໃນວັນທີ 4 ກຸມພາ 2026 ນີ້ ທີ່ບ້ານຂາມງອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີລັດຖະມົນຕີກະຊວງການຕ່າງປະເທດ ແລະ ການຄ້າຮົງກາລີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຍະວັດ ນີລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານວ່າ ໂຄງການບຳບັດນ້ຳເປື້ອນນະຄອນຫຼວງວຽງຈັນ ໄດ້ຮັບງົບປະມານກູ້ຢືມບໍ່ມີດອກເບ້ຍ ຈາກລັດຖະບານຮົງກາລີ, ເຊິ່ງລັດຖະບານລາວໄດ້ອະນຸມັດໃຫ້ກະຊວງການເງິນເຊັນສັນຍາເງິນກູ້ຢືມບໍ່ມີດອກເບ້ຍ ແຕ່ມີເງື່ອນໄຂກັບທະນາຄານ ເພື່ອການສົ່ງອອກນຳເຂົ້າຮົງກາລີ, ມູນຄ່າການກູ້ຢືມ 100 ລ້ານໂດລາສະຫະລັດ ແລະ ອົງການປົກຄອງນະຄອນຫຼວງວຽງຈັນ ໄດ້ເຊັນສັນຍາທາງດ້ານການຄ້າກັບສະມາຄົມໂຄງການນ້ຳຮົງກາລີລາວ ໂດຍແມ່ນບໍລິສັດລາວໂປຣເຈັກ. ໂຄງການແມ່ນມີກຳນົດເວລາການຈັດຕັ້ງປະຕິບັດ 4 ປີ ແລະ ໄດ້ມີການຕໍ່ສັນຍາການຄ້າ ແລະ ສັນຍາເງິນກູ້ຢືມເພີ່ມຕື່ມມາຮອດເດືອນມີນາ 2026. ການກໍ່ສ້າງຂະຫຍາຍໂຄງການບຳບັດນ້ຳເປື້ອນເພີ່ມຕື່ມ ດ້ວຍຄວາມອາດສາມາດບຳບັດນ້ຳເປື້ອນໄດ້ 26,000 ແມັດກ້ອນຕໍ່ວັນ, ສ່ວນໂຄງສ້າງແມ່ນສາມາດຮັບໄດ້ 52,000 ແມັດກ້ອນຕໍ່ວັນ, ໄດ້ເລີ່ມລົງມືກໍ່ສ້າງໃນຕົ້ນປີ 2023 ເຊິ່ງມີສາມອົງປະກອບຫຼັກຄື ກໍ່ສ້າງໂຮງງານບຳບັດນ້ຳເປື້ອນ ພ້ອມດ້ວຍເຕັກໂນໂລຊີການກໍ່ສ້າງ, ຕິດຕັ້ງລະບົບສາຍທໍ່ຮັບນ້ຳເປື້ອນຈາກຕົວເມືອງ, ພື້ນທີ່ຮັບນ້ຳເປື້ອນຮ່ອງແກ່ດ້ວຍທໍ່ HDPE ຟີດ 400 ມິລລີແມັດ, ໄຫຼຕາມແຮງໂນ້ມຖ່ວງ, ມີຄວາມຍາວ 7,369 ແມັດ ແລະ ທໍ່ HDPE ຟີດ 800 ມິລລີແມັດ, ໄຫຼດ້ວຍແຮງດັນສູງ, ມີຄວາມຍາວ 7,142 ແມັດ. ການກໍ່ສ້າງສະຖານີສູບສົ່ງນ້ຳເປື້ອນຈາກຕົວເມືອງເກົ້າຈຸດ. ການສຳຫຼວດອອກແບບ ແລະ ກໍ່ສ້າງ ແມ່ນບໍລິສັດລາວໂປຣເຈັກເປັນເຈົ້າການທັງໝົດໃນການຈັດຫາບັນດາບໍລິສັດ, ເຊິ່ງມີບໍລິສັດອອກແບບ KC, ບໍລິສັດທີ່ປຶກສາ QZRT ແລະ ບໍລິສັດໄພຊະຄອນລາວ, ບໍລິສັດກໍ່ສ້າງພາຍໃນແມ່ນບໍລິສັດ SPS ແລະ ບໍລິສັດຕ່າງປະເທດຈຳນວນໜຶ່ງ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ຄະນະກຳມະການຈາກພາກສ່ວນທີ່ກ່ຽວຂ້ອງມີພາລະບົດບາດ ຕິດຕາມກວດກາໃຫ້ໄປຕາມມາດຕະຖານເຕັກນິກທີ່ກຳນົດໄວ້, ອຳນວຍຄວາມສະດວກ ແລະ ຊຸກຍູ້ໃຫ້ວຽກງານໄປຕາມແຜນການທີ່ກຳນົດໄວ້. ການກໍ່ສ້າງແມ່ນປະຕິບັດຕາມມາດຕະຖານ EU. ການຜະລິດຊິ້ນສ່ວນວັດຖຸອຸປະກອນເຄື່ອງຈັກເຕັກໂນໂລຊີຕ່າງໆ ແມ່ນນຳເຂົ້າຈາກປະເທດຮົງກາຣີ. ການກໍ່ສ້າງໂຮງງານບຳບັດນ້ຳເປື້ອນແມ່ນໃຊ້ລະບົບ Moving Bed Bioreactor ໂດຍມີການອອກແບບກໍ່ສ້າງມີເຈັດອົງປະກອບຄື ໜຶ່ງ ອາຄານອ່າງດັກຂີ້ເຫຍື້ອ ແລະ ກອງຊາຍ, ອາຄານອ່າງບຳບັດນ້ຳເປື້ອນ, ອາຄານອ່າງປັບຄວາມຂຸ້ນຂອງຕະກອນສອງອາຄານ, ອາຄານແຍກຕະກອນ, ອ່າງຂ້າເຊື້ອດ້ວຍລັງສີ UV, ອາຄານຕາກແຫ້ງຕະກອນສອງອາຄານ, ອາຄານຫ້ອງການ, ຫ້ອງທົດລອງ. ໂຄງສ້າງຂອງອ່າງບຳບັດສາມາດຮອງຮັບການບຳບັດໄດ້ 52,000 ແມັດກ້ອນຕໍ່ວັນ, ໝາຍຄວາມວ່າໂຮງງານບຳບັດນ້ຳເປື້ອນສາມາດຕິດຕັ້ງເຕັກໂນໂລຊີເພື່ອຂະຫຍາຍໄດ້ຕື່ມອີກ 26,000 ແມັດກ້ອນຕໍ່ວັນ. ມາຮອດປັດຈຸບັນ, ການກໍ່ສ້າງທີ່ເປັນໜ້າວຽກຕົ້ນຕໍຫຼັກແມ່ນສຳເລັດ 99 ສ່ວນຮ້ອຍ, ຍັງເຫຼືອແຕ່ວຽກເກັບບາງໜ້າວຽກ ແລະ ວຽກກະກຽມເອກະສານເພື່ອມອບຮັບຢ່າງເປັນທາງການໃນກາງເດືອນມີນາ 2026 ນີ້ ແລະ ໂຄງການຍັງຈະໄດ້ສືບຕໍ່ຮັບປະກັນ 18 ເດືອນ. ໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ກໍໄດ້ກ່າວມີຄຳເຫັນຕໍ່ພິທີ, ໂດຍໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງລັດຖະບານຮົງກາຣີ ທີ່ເຫັນໄດ້ຄວາມສຳຄັນຂອງວຽກງານການຄຸ້ມຄອງບໍລິຫານຈັດການນ້ຳຢູ່ນະຄອນຫຼວງວຽງຈັນ ແລະ ຫວັງຢ່າງຍິ່ງວ່າ ລັດຖະບານຮົງກາຣີ, ໂດຍສະເພາະແມ່ນນະຄອນຫຼວງບູດາເປດ, ເຊິ່ງເປັນນະຄອນມິດຕະພາບຂອງນະຄອນຫຼວງວຽງຈັນ, ຈະສືບຕໍ່ເພີ່ມທະວີການຊ່ວຍເຫຼືອ ແລະ ການຮ່ວມມືໃນຫຼາຍຂົງເຂດວຽກງານອື່ນໆອີກ, ໂດຍສະເພາະໃນວຽກງານຂະຫຍາຍລະບົບນ້ຳປະປາຢູ່ນະຄອນຫຼວງວຽງຈັນ, ເພື່ອເປັນການເພີ່ມສາຍພົວພັນ ແລະ ມິດຕະພາບແຫ່ງການຮ່ວມມືໃຫ້ຫຼາຍຂຶ້ນຕື່ມ, ພ້ອມທັງຕີລາຄາສູງຕໍ່ຜົນສຳເລັດຂອງໂຄງການ. ເນື່ອງໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ 1 ພຶດສະພາ 1886 ຫາ 1 ພຶດສະພາ 2026 ໃນວັນທີ 29 ເມສາ 2026 ທ່ານ ພົງໄຊສັກ ອິນທາລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມຊຸກຍູ້ບັນດາຫົວໜ່ວຍແຮງງານພາຍໃນນະຄອນຫຼວງວຽງຈັນ ເພື່ອຕິດຕາມສະພາບການອອກແຮງງານ ແລະ ການໃຫ້ກຳລັງໃຈແກ່ກຳມະກອນລາວ. ໃນການລົງເຄື່ອນໄຫວຄັ້ງນີ້, ທ່ານຮອງລັດຖະມົນຕີພ້ອມຄະນະ ໄດ້ເຂົ້າຢ້ຽມຢາມສອງຫົວໜ່ວຍແຮງງານທີ່ສຳຄັນຄື ບໍລິສັດໂຮຢາລາວຈຳກັດ ແລະ ບໍລິສັດຈົງທຸ່ມໂຊລາເຕັກໂນໂລຊີລາວຈຳກັດຜູ້ດຽວ. ໃນແຕ່ລະແຫ່ງ, ທ່ານໄດ້ຮັບຟັງການລາຍງານໂດຍສັງເຂບກ່ຽວກັບສະພາບການດຳເນີນທຸລະກິດ, ການຄຸ້ມຄອງແຮງງານ ແລະ ການຈັດຕັ້ງປະຕິບັດນະໂຍບາຍຕ່າງໆຕໍ່ຜູ້ອອກແຮງງານ. ພ້ອມນີ້, ທ່ານຍັງໄດ້ລົງຢ້ຽມຢາມຂັ້ນຕອນການຜະລິດ ແລະ ພົບປະໂອ້ລົມກັບກຳມະກອນຢ່າງໃກ້ຊິດ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ພົງໄຊສັກ ອິນທາລາດ ໄດ້ກ່າວວ່າ ບັນດາຜູ້ປະກອບການ ຫຼື ຫົວໜ່ວຍແຮງງານ ແລະ ຜູ້ອອກແຮງງານທີ່ໄດ້ເອົາໃຈໃສ່ປະຕິບັດໜ້າທີ່ຂອງຕົນຢ່າງມີຄວາມຮັບຜິດຊອບສູງ, ເຊິ່ງປັດຈຸບັນແຮງງານຈະຢູ່ໃນປະເທດໃດກໍຕາມ, ລວມທັງຢູ່ປະເທດລາວຂອງພວກເຮົາ, ແຮງງານແມ່ນມີຄວາມໝາຍຄວາມສຳຄັນຫຼາຍ, ເປັນບັນຫາຕັດສິນການຂະຫຍາຍຕົວທາງດ້ານເສດຖະກິດສັງຄົມ, ໂດຍສະເພາະໄດ້ກາຍເປັນປັດໄຈສຳຄັນໃນການພັດທະນາເສດຖະກິດສັງຄົມໃນການຜະລິດ ແລະ ພາຫະນະການຜະລິດ. ເຂົາເຈົ້າໄດ້ຍົກສູງສິດເປັນເຈົ້າຕົນເອງ ແລະ ປະກອບສ່ວນທາງດ້ານສະຕິປັນຍາ ແລະ ກຳລັງເຫື່ອແຮງ ເພື່ອຊ່ວຍຂັບເຄື່ອນການພັດທະນາເສດຖະກິດສັງຄົມຂອງລັດໃນແຕ່ລະໄລຍະ ເຊັ່ນ ການກໍ່ສ້າງຖະໜົນຫົນທາງ, ກໍ່ສ້າງຂົວອາຄານ, ການຂຸດຄົ້ນແຮ່ທາດ, ການບໍລິການພະລັງງານໄຟຟ້າ, ນ້ຳ ນ້ຳປະປາ, ກົນຈັກສ້ອມແປງ, ບໍລິການປຸງແຕ່ງ, ການຂົນສົ່ງ, ການຜະລິດໃນໂຮງຈັກໂຮງງານ, ການບໍລິການ ແລະ ອື່ນໆ ລ້ວນແຕ່ມີການປະກອບສ່ວນຢ່າງຕັ້ງໜ້າຂອງກຳມະກອນ ແລະ ຊາວຜູ້ອອກແຮງງານ, ເຮັດໃຫ້ພື້ນຖານໂຄງລ່າງເສດຖະກິດສັງຄົມຂອງຊາດມີຄວາມໜັກແໜ້ນເຂັ້ມແຂງ, ຂະຫຍາຍຕົວຢ່າງຕໍ່ເນື່ອງ, ປະກອບສ່ວນຢ່າງແຂງແຮງເຂົ້າໃນການຫັນເປັນອຸດສາຫະກຳ ແລະ ທັນສະໄໝຕາມທິດທີ່ພັກກຳນົດໄວ້. ດັ່ງນັ້ນ, ຜູ້ອອກແຮງງານຈຶ່ງມີຄວາມສຳຄັນ. ເຮັດແນວໃດໃຫ້ກຳມະກອນເຫຼົ່ານີ້ສາມາດປະກອບສ່ວນທາງດ້ານເຫື່ອແຮງ, ສະຕິປັນຍາ, ຄວາມຮູ້ຄວາມສາມາດ ແລະ ໄດ້ຮັບການປົກປ້ອງຢ່າງເຕັມທີ່. ນອກຈາກພາກລັດຖະບານແລ້ວ, ຜູ້ໃຊ້ແຮງງານເອງກໍຕ້ອງເຫັນຄວາມສຳຄັນ, ຕ້ອງຖືວ່າກຳມະກອນເປັນຄອບຄົວຂອງຕົນເອງ. ຖ້າສະມາຊິກໃນຄອບຄົວບໍ່ມີຄວາມປອດໄພ ຫຼື ບໍ່ໄດ້ຮັບສິດ ແລະ ຄວາມເປັນຢູ່ທີ່ດີໃນຄອບຄົວ ກໍຈະບໍ່ມີຄວາມຜາສຸກໄດ້. ນອກນີ້, ທ່ານຍັງໄດ້ມີຄຳເຫັນເນັ້ນໜັກໃຫ້ບັນດາຜູ້ປະກອບການ ແລະ ຜູ້ອອກແຮງງານເອົາໃຈໃສ່ບັນຫາທີ່ສຳຄັນ ເປັນຕົ້ນແມ່ນ ໜຶ່ງ ການປົກປ້ອງສິດຜົນປະໂຫຍດສະຫວັດດີການດ້ານນະໂຍບາຍ, ໃຫ້ຜູ້ປະກອບການປະຕິບັດກົດໝາຍວ່າດ້ວຍແຮງງານ ແລະ ລະບຽບການປະກັນສັງຄົມຢ່າງເຂັ້ມງວດ, ຄ່າຈ້າງເງິນເດືອນສົມເຫດສົມຜົນເພື່ອດຶງດູດແຮງງານ, ເພື່ອຍົກສູງຄຸນນະພາບຊີວິດຂອງແຮງງານໃຫ້ດີຂຶ້ນ. ສອງ ຄວາມປອດໄພ ແລະ ສຸຂະພາບແຮງງານ, ເນັ້ນໃຫ້ສ້າງສະພາບແວດລ້ອມໃນການເຮັດວຽກທີ່ດີ, ມີຄວາມປອດໄພທາງດ້ານຮ່າງກາຍ ແລະ ຈິດໃຈ, ເພື່ອຫຼຸດຜ່ອນອຸບັດຕິເຫດ ແລະ ພະຍາດອາຊີບໃຫ້ກາຍເປັນສູນ. ສາມ ພັດທະນາສີມືແຮງງານ, ຊຸກຍູ້ແຮງງານລາວໃຫ້ມີຄວາມຕື່ນຕົວໃນການພັດທະນາຕົວເອງໃຫ້ມີທັກສະ, ສີມື ແລະ ລະບຽບວິໄນ ເປັນກຳລັງແຮງຫຼັກໃນການຂັບເຄື່ອນເສດຖະກິດສັງຄົມຂອງຊາດໃຫ້ມີຄວາມເຂັ້ມແຂງ. ທ່ານຮອງລັດຖະມົນຕີຍັງໄດ້ຍ້ອງຍໍຊົມເຊີຍບັນດາຫົວໜ່ວຍແຮງງານທີ່ໄດ້ມີສ່ວນຮ່ວມຢ່າງຕັ້ງໜ້າໃນການສ້າງວຽກເຮັດງານທຳໃຫ້ແຮງງານລາວ ແລະ ປະກອບສ່ວນເຂົ້າໃນການພັດທະນາປະເທດຊາດ, ພ້ອມທັງສົ່ງຄຳອວຍພອນໄຊອັນປະເສີດມາຍັງພີ່ນ້ອງກຳມະກອນບັນດາເຜົ່າ ແລະ ຊັ້ນຄົນຜູ້ອອກແຮງງານທຸກທົ່ວໜ້າ. ຈົ່ງມີ ທີ 28 ເມສາ 2026 ພັນເອກ ສຸວັນນີ ດວງປະເສີດ ຫົວໜ້າຫ້ອງການກຳມະບານກອງທັບພ້ອມຄະນະ ໄດ້ລົງຊຸກຍູ້ວຽກງານກຳມະບານຢູ່ໂຮງພິມກອງທັບ ເພື່ອຄຳນັບຮັບຕ້ອນວັນກຳມະກອນສາກົນ, ໂດຍໃຫ້ການຕ້ອນຮັບຂອງພັນເອກ ລະຄອນແກ້ວ ແກ້ວກິນນາລີ ຫົວໜ້າອຳນວຍການໂຮງພິມກອງທັບພ້ອມຄະນະ, ພັນໂທ ຄຳກອນ ສີວົງໄຊ ຄະນະປະທານຮາກຖານກຳມະບານໂຮງພິມກອງທັບ ໄດ້ຂຶ້ນຜ່ານບົດລາຍງານການເຄື່ອນໄຫວວຽກງານກຳມະບານໂຮງພິມກອງທັບ ຕະຫຼອດໄລຍະຜ່ານມາ, ໂດຍປະຕິບັດຕາມສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດ, ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ກອງສາມປອດ, ປອດໃສ, ປອດໄພ, ປອດຄະດີ. ກົມກອງວັດທະນະທຳ, ນັກຮົບວັດທະນະທຳ ແລະ ສ້າງຂະບວນການແຂ່ງຂັນພາຍໃຕ້ຄຳຂວັນ ຮັກຊາດ ແລະ ພັດທະນາໃຫ້ປາກົດຜົນເປັນຈິງ ໄດ້ເຂົ້າຮ່ວມເພື່ອຊ່ວຍເຫຼືອຜູ້ປະສົບໄພພິບັດພາຍຸໝາກເຫັບຕົກ ຢູ່ທີ່ບ້ານຈັນສະຫວ່າງ ເຂດ 194 ໜ່ວຍໝາກພີກ ນຳກົມໃຫຍ່ການເມືອງກອງທັບ ສຳເລັດພິມໜັງສືພິມກອງທັບ 251 ຄັ້ງ ຈຳນວນ 145,580 ສະບັບ, ສຳເລັດພິມໜັງສືພິມນັກຮົບເກົ່າ 12 ຄັ້ງ ຈຳນວນ 6,000 ສະບັບ, ສຳເລັດເອກະສານປະເພດເປັນຫົວວາລະສານ, ບິນ, ບົງ, ປຶ້ມວິຊາການ ແລະ ອື່ນໆ ຈຳນວນ 185,600 ຫົວ, ສຳເລັດເອກະສານປະເພດເປັນໃບ 60,500 ໃບ, ສຳເລັດການພິມຜະລິດຊອງ ແລະ ພິມຊອງເຫຼືອງ 5,500 ຊອງ, ສຳເລັດການພິມເອກະສານແຈ້ງຊັບສິນລາຍຮັບ ແລະ ພິມຜະລິດຊອງຈຳນວນ 20,000 ຊຸດ. ໂອກາດນີ້ ພັນເອກ ສຸວັນນີ ດວງປະເສີດ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ກຳມະບານໂຮງພິມກອງທັບຍາດມາໄດ້, ພ້ອມທັງຮຽກຮ້ອງໃຫ້ສືບຕໍ່ກຳແໜ້ນແນວທາງນະໂຍບາຍຂອງພັກ, ຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນ, ປັບປຸງແບບແຜນວິທີການເຮັດວຽກໃຫ້ທັນສະໄໝ, ເຊື່ອໝັ້ນການນຳພາຂອງພັກ, ປັບປຸງກໍ່ສ້າງຕົນເອງ, ຍົກສູງຄວາມຮູ້ຄວາມສາມາດ, ເປັນເຈົ້າການຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ເປັນຕົ້ນແມ່ນທາງດ້ານແນວຄິດການເມືອງໃຫ້ໜັກແໜ້ນເຂັ້ມແຂງ, ມີຄຸນສົມບັດສິນທຳປະຕິວັດ, ມີສະຕິລະວັງຕົວຕໍ່ການຈຳແນກໄດ້ກຸ່ມຄົນບໍ່ດີ ເພື່ອເຮັດໃຫ້ຕົນເອງກາຍເປັນພະນັກງານທີ່ດີເດັ່ນໃຫ້ແກ່ອົງການກົມກອງຂອງຕົນ, ປັບປຸງຄືນລະບອບແບບແຜນວິທີເຮັດວຽກ, ເຮັດວຽກເປັນໝູ່ຄະນະ, ແບ່ງຄວາມຮັບຜິດຊອບໃຫ້ບຸກຄົນຢ່າງຈະແຈ້ງ,